ເອົາມາແຕ່ກົກມາແລ້ວຊອຍ ບາງຄົນກໍຕາກແຫ້ງ ຕາກແຫ້ງແລ້ວຂາຍໃຫ້ຫວຽດ ແຕ່ຜູ້ບາງຄົນຜູ້ບໍ່ໄດ້ຕາກແຫ້ງກໍຊອຍ ຊອຍແລ້ວຕຳ ຕຳແລ້ວກໍຍັດໃສ່ກະບັ້ງ ແລ້ວ ລະດັບສອງໜ່ວຍນີ້ແມ່ນເຮືອນຫຼັງນັ້ນ ແລ້ວກະເຮືອນທາງຂ້າງແຖວນີ້ນະ ເບິ່ງນີ້ ຫຼັງນ້ອຍໂຕນີ້ ກໍມາຕຳຢູ່ນີ້ ຈຸດດຽວນີ້. ຮະ? ບໍ່ວ່າບໍ່ມີຈະດີ ງົວກໍບໍ່ມີ ຄວາຍກໍບໍ່ມີ ແບ້ກໍບໍ່ມີ ແບ້ກໍບໍ່ມີ. ບໍ່ວ່າບໍ່ມີພໍໂຕເລີຍ ບໍ່ມີຈັກໂຕເອີຍ. ຄັບ ສະບາຍດີ FC ທຸກທ່ານ ມື້ນີ້ບ່າວສົມບູນຢູ່ທີ່ໝູ່ບ້ານຊົນນະບົດກັບວິວງາມໆເດີທ່ານຜູ້ຊົມ. ມື້ນີ້ກະບັນຍາກາດກະເຢັນດີ ອາກາດກະແບບວ່າພໍຢູ່ນະ ອາກາດເຢັນໆ ຍາມແລງຢູ່ທີ່ຊົນນະບົດເດີທ່ານຜູ້ຊົມ. ອັນນີ້ກະມັນເປັນບັນຍາກາດຍາມຄ່ອຍຄ່ຳລົງແລງນະທ່ານຜູ້ຊົມເອີຍ. ອາກາດກະເປັນສີເຢັນໆນະ ທຳມະຊາດກະກຳລັງຂຽວ ຕົ້ນໄມ້ໃບຫຍ້ານີ້ກະກຳລັງປົ່ງໄວ້. ອັນນີ້ແມ່ນຕົ້ນໄມ້ດູລາຍນະທ່ານຜູ້ຊົມ ນີ້ຕົ້ນໄມ້ດູລາຍນີ້ ສ່ວນຫຼາຍແລ້ວເຂົາເຈົ້າປູກຕາມບ້ານຕາມເຮືອນນະ ເພາະວ່າຕົ້ນໄມ້ອັນນີ້ມັນກໍເປັນຕົ້ນໄມ້ທີ່ວ່າມີລາຄາແພງແດ່ນະທ່ານຜູ້ຊົມ. ຕົ້ນໄມ້ຊະນິດນີ້ ຖ້າວ່າມັນເກີດໃນພູນະ ຕົ້ນສ່ຳນີ້ນະທ່ານຜູ້ຊົມ ສາມາດໄດ້ຮອດ ປະເມີນລາຄາກໍຊິປະມານໝ່ອງ 3-4 ໝື່ນບາດໄປ. ນີ້ຕົ້ນນ້ອຍໆສ່ຳນີ້ນະທ່ານຜູ້ຊົມ ນີ້ ຖ້າມັນເກີດໃນພູນະ. ແຕ່ວ່າອັນນີ້ມັນ ເຂົາເຈົ້າປູກນີ້ ຖືວ່າມັນຍັງບໍ່ທັນເປັນແກ່ນນະທ່ານຜູ້ຊົມ ມັນບໍ່ຄືແບບມັນເກີດເອງໃນພູໃນໜ້າຜານະ. ແຕ່ວ່າເຂົາເຈົ້າກໍນຳໃນມາກ້າມາເບ້ຍມາປູກນະ. ບໍ່ວ່າແຕ່ຕົ້ນໄມ້ກິນໝາກ ຕົ້ນໄມ້ອຸດສາຫະກຳ ຫຼື ອີ່ຫຍັງກໍຢ່າ ສ່ວນຫຼາຍແຫຼະ ຝັງລົງດິນ ບໍ່ໄດ້ໃສ່ຝຸ່ນໃສ່ຝຸ່ນ ມັນກະງາມຢູ່ດອກທ່ານຜູ້ຊົມເອີຍ. ໂອ້ ເຮັດຫຍັງອັນນີ້? ຕາດເຮົານີ້ ໂອ້ ຊູນາວ ຊູເກີດລູກບໍ? ແມ່ນບໍ່ອາດຳ? ອັນນີ້ນະແມ່ນເຮືອນເຂົາເຈົ້າເຮັດໄວ້ໃຫ້ສຳລັບຄົນຊິເກີດລູກເດີທ່ານຜູ້ຊົມ ຄືເຮືອນໃດທີ່ວ່າຖືພາຫັ້ນນະ. ຖ້າວ່າມັນໝໍຊິເກີດຫັ້ນນະ ຫຼືວ່າເປັນເດືອນຄອງນະ ເຂົາເຈົ້າກໍຈະປຸກຕູບນ້ອຍໆແບບນີ້ໄວ້ ເພື່ອໃຫ້ເມຍນະມາຄອດລູກໃນຕູບນ້ອຍນີ້. ຖ້າວ່າເກີດຢູ່ເທິງເຮືອນນັ້ນ ມັນຈະຜິດຮີດຜິດຄອງເຂົາເຈົ້າ. ບໍ່ ເກີດຢູ່ເທິງເຮືອນບໍ່ໄດ້ບໍ່ອາດຳ? ບໍ່ໄດ້. ເປັນຫຍັງຄືບໍ່ໄດ້? ຮະ? ມັນຜິດຮີດບໍ່? ຖືວ່າໃຜຊິເກີດລູກເກີດເຕົ້າ ແມ່ນຕ້ອງໄດ້ປຸກຕູບນ້ອຍໆແບບນີ້ ໃຫ້ມີແຕ່ແມ່ກັບອັນນັ້ນຢູ່ນະທ່ານຜູ້ຊົມ ຢູ່ກັບລູກສອງຄົນນະ. ນີ້ທ່ານຜູ້ຊົມສັງເກດເບິ່ງ ເຂົາເຈົ້າປູກກ້ວຍນີ້ ເຫັນບໍ່? ງາມເລີຍນີ້ ເຫັນບໍ່? ປູກຖິ້ມປູກປະນຳດິນນຳດອນມານີ້ ແຕ່ວ່າຜົນໄດ້ຮັບ ໂອ້ ຢາກວ່າ 100% ເລີຍ. ເຂດນີ້ນະ ຖືວ່າຂໍ້ເສຍຍັງແຕ່ຢ່າງດຽວນະທ່ານຜູ້ຊົມ ພື້ນທີ່ດິນມັນຍັງເປັນແບບວ່າ ຍັງມີລະເບີດຕົກຄ້າງຢູ່ນະ. ຖ້າເຮົາໄປເຮັດຢູ່ແບບຈູດປ່າ ຫຼືວ່າເຮັດແບບວ່າກະສິກຳນະ ກໍມີຄວາມສ່ຽງຢູ່ໜ້ອຍໜຶ່ງ ແຕ່ວ່າຖ້າວ່າມີການກວດກາລະອຽດ ແລ້ວກໍຖືວ່າຜົນໄດ້ຮັບການປູກການຝັງນີ້ກໍສຸດຍອດເລີຍເດ້. ອີກຢ່າງໜຶ່ງອີກທ່ານຜູ້ຊົມ ຄືຄົກມອງນີ້ນະ ເຂົາເຈົ້າເອີ້ນວ່າຄົກມອງ ພາສາລາວ ແຕ່ພາສາບາລູນີ້ກໍບໍ່ຮູ້ຄືກັນ ເຫັນບໍ່? ອັນນີ້ມັນເຮັດຂຶ້ນມາດ້ວຍພູມປັນຍາຂອງຊາວບ້ານ ທີ່ວ່າສືບທອດກັນມາແຕ່ດົນໆແລ້ວ ແຕ່ປູ່ແຕ່ຍ່າພຸ້ນແຫຼະ ເຫັນບໍ່? ແຕ່ເຮືອນນີ້ມີຄົກສອງໜ່ວຍ ແລ້ວທັບສອງໜ່ວຍນີ້ແມ່ນເຮືອນຫຼັງນັ້ນ ແລ້ວກະເຮືອນທາງຂ້າງແຖວນີ້ນະ ເບິ່ງນີ້ ຫຼັງນ້ອຍຕົວນີ້ ກໍມາຕຳຢູ່ນີ້ ຈຸດດຽວນີ້ນະ. ສຳລັບການເຈາະຄົກອັນນີ້ນະ ກວ່າຊິໄດ້ໜ່ວຍໜຶ່ງກໍ ໂອ້ ໃຊ້ເວລາປະມານ 3-4 ມື້ ໄດ້ຈັ່ງໃດຈັ່ງແລ້ວຄົກໜ່ວຍໜຶ່ງນີ້. ແຕ່ວ່າຜູ້ທີ່ວ່າບໍ່ເຄີຍເຮັດ ບໍ່ຊ່ຽວຊານນີ້ກະເຮັດບໍ່ໄດ້ຄືກັນນະ. ຈູດແຕ່ແລະນະ ຮະ ໄດ້ຫຍັງໃນທາງຫຼັງນີ້ ບໍ່ ໜາວນະກະຕານະ ມາແຕ່ໄຮ່ແຕ່ສວນ ເຂົາເຈົ້າບໍ່ຄ່ອຍຮູ້ພາສາລາວປານໃດ ເພາະວ່າບ່າວສະມູນຖາມເປັນພາສາລາວນີ້ ເຂົາເຈົ້າຈະບໍ່ຄ່ອຍຮູ້. ນີ້ເຮືອນຫຼັງນີ້ ການດັງຟືນດັງໄຟເຮືອນຫຼັງນີ້ກະ ໂອ້ ບໍ່ຢາກຄັກປານໃດນະທ່ານຜູ້ຊົມ ມີຄວາມສ່ຽງນະ ຄວາມສ່ຽງຢ້ານໄຟໄໝ້ນະ. ນີ້ທ່ານຜູ້ຊົມ ດັງໄຟກະແປະກັບຝາເຮືອນເລີຍເດ້. ເຮືອນນີ້ກະສ້າງຂຶ້ນແບບພູມປັນຍາຊາວບ້ານເລີຍ. ນີ້ ສ່ວນຫຼາຍເຮືອນຜາໄມ້ເຮ້ຍ ແລ້ວກະມຸງສັງກະສີກໍຖືວ່າຍິ່ງດີແຫຼະ ສ່ວນຫຼາຍສ່ວນໃຫຍ່ກໍຈະມຸງໃບຕອງຄໍນະ. ຕະຫືດ ໂອ້ ຖືວ່າລາວບົວລະບັດຢາສູບລາວນະ ທ່ານຜູ້ຊົມເບິ່ງ ບ່າວສົມບູນຊິໃຫ້ທ່ານຜູ້ຊົມເຂົ້າເບິ່ງໃກ້ໆກ່ອນ ຕົ້ນຢາສູບ ນີ້ໆ ອັນນີ້ມັນຕົ້ນຢາສູບນະທ່ານຜູ້ຊົມ ນີ້ໆໆ ໃບຢາສູບ ທີ່ບ່າວສົມບູນເຄີຍເອົາລົງຄລິບແຕ່ລະຄລິບນະ ຈະເຫັນແຕ່ໃບແຫ້ງ ແລ້ວກະເຫັນໃນມັນ ອັນນີ້ແມ່ນກົກຂອງມັນນະທ່ານຜູ້ຊົມ ແຕ່ວ່າລາວປູກຢູ່ຂ້າງເຮືອນ ອັນນີ້ປູກບໍ່ຫຼາຍປານໃດ ນີ້ເດ້ ນີ້ເດ້ ນີ້ມັນກົກຢາສູບ ນີ້ ຖ້າປູກຫຼາຍນະ ຄືຕ່າງປະເທດເຂົາເຈົ້າກະເອົາເຂົ້າໂຮງຈັກໂຮງງານ ນີ້ເດ້ ນີ້ດອກມັນ ມັນເປັນດອກ ແລ້ວກໍເປັນໃນເນາະ. ບໍ່ ອັນ ເມື່ອຍປູກຢູ່ໄຮ່ຫຼາຍບໍ່? ຫຼາຍ ສວນ. ໂອ້ ປູກຂາຍແມ່ນບໍ່? ປູກຂາຍ. ໂລເທົ່າໃດໂລ? ໂລ 100,000 ເອີຍ ໂລມັນ. ໂອ້ ລາວເວົ້າ ຢາສູບນີ້ໂລ 100,000 ແຫ້ງບໍ່? ຈັ່ງໄດ໋ 100,000 ແຫ້ງ ເຮົາຕາກແຫ້ງແລ້ວຫວຽດມາເອົາຢູ່ເຮືອນເລີຍ. ເອົາເຮືອນເລີຍກັນ ໂລ 100,000. ບັດຕົ້ນນີ້ເປັນໃດບໍ່? ເຈົ້າເດັດໃນບໍ່ຕົ້ນໂຕນີ້ນະ? ຄືວ່າມັນກຸດປາຍມັນ ເດັດໝາກມັນບໍ່? ຕັດໃຫ້ມັນແກ່. ນີ້ດອກມັນນີ້ ມັນເປັນດອກແລ້ວເຈົ້າຕັດບໍ່ນີ້? ຄືແບບນີ້ນີ້ ບໍ່ຕັດ ດອກນີ້ ປະໄວ້ບໍ່? ປະເອົາໃນມັນ ເອົາໄດ້ອີກ. ທ້າວວັດ ບ້ານນານີ້ແຫຼະ ຄົນບ້ານນານີ້ແຫຼະ. ທ້າວວັດນີ້ກໍໄດ້ລູກຈັກຄົນແຫຼະລູກ? ສີ່ ລູກສີ່ເລີຍ. ສີ່. ໂທ້ ອາຍຸຈັກປີເລີຍລູກສີ່ຄົນ? ປະມານ ເມື່ອຍ ຮະ? 20 ປາຍປີ 27. ໂອ້ 27 ປີ 27 ປີວ່າເຈົ້ານະ. ຖືວ່າໄດ້ລູກສີ່ຄົນ ອາຍຸ 27 ປີ ຫຼືວ່າພາສາໄທວ່າ 27 ປີ ລູກສີ່ຄົນນະທ່ານຜູ້ຊົມ. ທ້າວວັດ ນີ້ນະແມ່ນເຮືອນຂອງທ້າວວັດນະທ່ານຜູ້ຊົມເອີຍ. ເຮືອນກະຢູ່ນີ້ ແຕ່ວ່າເຂົາເຈົ້າຢູ່ແບບມີຄວາມສຸກເດ້. ຫຼັງບໍ່ໃຫຍ່ແຕ່ມີຄວາມສຸກ. ເບິ່ງ ບ່າວສົມບູນຊິພາທ່ານຜູ້ຊົມຂຶ້ນເບິ່ງເທິງເຮືອນກ່ອນ ຂຶ້ນເບິ່ງສະພາບບ້ານສວນ. ຕາໜາວນີ້ ຮະ ໂອ້ ນີ້ໆ ຢາສູບຊາວວັດ ເຫັນບໍ່? ທາງຢາສູບຢູ່ເທິງເລີຍ. ການດັງໄຟກໍຢາກ ໂອ້ ຢາກມີຄວາມສ່ຽງແດ່ນະທ່ານຜູ້ຊົມເບິ່ງ ເຫັນບໍ່? ໜຶ້ງເຂົ້ານະ ມັນແປະກັບຜາເລີຍ. ຖ້າມີລົມມີແລ້ງນີ້ ໂອ້ ກໍມີຄວາມສ່ຽງຢູ່. ອັນນີ້ແມ່ນເຮືອນຂອງທ້າວວັດນະ ອັນນີ້ເມຍທ້າວວັດ. ຮູ້ບໍ່ສະຕອຍລຽວ ຕະດັງ ຫັ້ນ ເວົ້າໄດ້ຢູ່ເດ້ ໂຍມບໍ່ຮູ້. ເຮືອນທ້າວວັດນີ້ກະຫຼາຍພໍສົມຄວນໄດ໋ ຢາສູບນີ້ນະ. ສ່ວນຫຼາຍລາວຈະຕາກໃຫ້ແຫ້ງ ແລ້ວຈະຂາຍໃຫ້ຫວຽດໂລລະ 100,000 ກີບ ຖືກປະມານຢູ່ 100 ກວ່າບາດນີ້ແຫຼະ ປະມານ 120 130 ບາດນີ້ນະ 100,000 ກີບນະທ່ານຜູ້ຊົມ. ນີ້ເດ້ ໂຕມັນປຽກ ລາວປິດໃໝ່ໆ ອັນນີ້ໂຕມັນແຫ້ງ ຢາສູບນະທ່ານຜູ້ຊົມ. ຈັ່ງຊັ້ນແຫຼະ ບ່າວສົມບູນຊິພາທ່ານຜູ້ຊົມຍ່າງເລາະບ້ານອີກ ຍ່າງເຂົ້າໃນບ້ານອີກທ່ານຜູ້ຊົມເອີຍ. ສາທຸປີ ຮະ ມັນຕົ້ນບໍ່ນີ້? ເປັນຕົ້ນແຫ້ງ ຮຽກວ່າເຂົ້າປາຍ ກ່ອນອາລິວະ? ອັນນີ້ແມ່ນບ່າວສົມບູນຍ່າງເຂົ້າມາຢູ່ກາງບ້ານເລີຍນະທ່ານຜູ້ຊົມ. ຕອນນີ້ຢູ່ໃຈກາງຂອງບ້ານເລີຍຕອນນີ້ນະ. ບ້ານນີ້ກະໃຫຍ່ເຕີບເດ້ທ່ານຜູ້ຊົມ. ໃນບັນດາເຂດຊຸມຊົນຊຽງຕູບນີ້ ບ້ານນີ້ລະໃຫຍ່ກວ່າໝູ່. ມັນຢູ່ 60 ປາຍຫຼັງຄາເຮືອນນະ. ແຕ່ວ່າຄັນບ້ານອື່ນໆນະ ມີພຽງແຕ່ 10 ປາຍ 20 ປາຍ ຫຼືວ່າເຈັດແປດຫຼັງຄາເທົ່ານັ້ນ. ແຕ່ວ່າບ້ານນີ້ເປັນບ້ານທີ່ໃຫຍ່ກວ່າໝູ່ໃນເຂດຈຸດສຸມຊຽງຕູບ. ຮອງຖັດຈາກບ້ານນີ້ໄປກະບ້ານກອກ ບ້ານລາກ ຖືວ່າເປັນອັນດັບສອງຮອງຈາກບ້ານນາ ທີ່ວ່າມັນມີຈຳນວນຫຼັງຄາເຮືອນທີ່ຫຼາຍແດ່ນະ. ຍາມແລ້ງໆຄືຈັ່ງຊີ້ກໍຖືວ່າແບ້ມັນຈະເຂົ້າຄອກເຂົ້າແລ້ງເດ້ ແຕ່ວ່າບໍ່ໄດ້ເຂົ້າດອກ ມັນເຂົ້າມາກາງບ້ານຊື່ໆ. ຍາມກາງເວັນມັນກໍຈະອອກໄປຫາກິນຕາມທົ່ງຕາມທ່າ. ຕາເບີນປອດສະລາຍບໍ່ເມື່ອຍນະ? ບໍ່ ຕາເບີນປອດສະລາຍເມື່ອຍນະ? ໂອ້ ຕາເນຍ. ໂດຍເນຍ ອໍບໍ່ ໂດຍເນຍນະ? ໂອ້ ກະເຈດນຶມໂດຍ. ອັນນີ້ຖືວ່າເຂົ້າທີ່ເຂົາເຈົ້າຕາກໄວ້ ຕາກເຂົ້າໄຮ່ໄວ້ຕັ້ງແຕ່ພຸ້ນແຫຼະ. ຍາມຊິສີ ຍາມຊິຕຳ ເຂົາເຈົ້າຈັ່ງເອົາມາຜັດເອົາ ຜັດແລ້ວກະເອົາໄປຕຳເລີຍ ທ່ານຜູ້ຊົມເອີຍ. ບັນຍາກາດຍາມແລງໆກໍແບບນີ້ແຫຼະທ່ານຜູ້ຊົມເອີຍ. ຖືກແຕ່ກິ່ນສາບງົວສາບຄວາຍ ຕາມພາສາຄົນບ້ານນອກ ຕາມພາສາອັນທ້ອງຖິ່ນຊົນນະບົດນີ້ແຫຼະທ່ານຜູ້ຊົມ. ແຕ່ວ່າມັນກະ ມີຄວາມສຸກອີກແບບໜຶ່ງ ຢູ່ກັບທຳມະຊາດ ຢູ່ກັບອາກາດເຢັນໆ ຍາມຄ່ຳ. ເຖິງແມ່ນວ່າການລົງຊີວິດຊິບໍ່ໄດ້ຫຼູຫຼາ ຊິບໍ່ໄດ້ເລີດເຫຼີເພີເຟັກຄືຄົນໃນເມືອງ ແຕ່ວ່າກໍມີຄວາມສຸກແບບບ້ານໆເຮົານະ. ສຳລັບທີ່ຜູ້ໃດທີ່ເຄີຍຜ່ານຊີວິດ ວິຖີຊີວິດແບບບ້ານນອກບ້ານນາ ຕັ້ງແຕ່ຍຸກ 90 ຂຶ້ນໄປນະ ກໍບໍ່ແຕກຕ່າງກັບເຂດຊົນນະບົດເຂດນີ້ດອກທ່ານຜູ້ຊົມເອີຍ. ແຕ່ກ່ອນບ່າວສົມບູນຍັງນ້ອຍກະຢູ່ກັບທ້ອງຖິ່ນດິນນາ ຢູ່ກັບທຳມະຊາດ ແຕ່ວ່າແຕກຕ່າງຢ່າງດຽວທີ່ບ້ານບ່າວສົມບູນບໍ່ແມ່ນບ້ານພູເຂົາຄືແບບນີ້ນະ. ເຕືອນາວນີ້ ເຕືອນີ້ ເຕືອເຈົ້າ. ອໍ ເມື່ອແຕ່ເມື່ອເຕືອບໍ່ເມື່ອນີ້ ຮະ ບໍ່ວ່າບໍ່ມີຈະດີ ກໍບໍ່ມີ ຄວາຍກໍບໍ່ມີ ແບ້ກໍບໍ່ມີ ແບ້ກໍບໍ່ມີ. ບໍ່ວ່າບໍ່ມີພໍໂຕເລີຍ ບໍ່ມີຈັກໂຕເອີຍ. ອັນນີ້ມີແຕ່ງົວເຂົາເນາະ ອັນນີ້ເນາະ. ງົວເຂົາ. ອັນນີ້ແມ່ນຂອບເຂດຊົນບ້ານເດີທ່ານຜູ້ຊົມ. ໃນຊົນບ້ານມັນຈະແປກກັບນ້ຳເຊນີ້ ມັນຈະຄ່ອຍໆລົງໄປໜ້ອຍໜຶ່ງ. ຊົນບ້ານເຂດເມືອງນີ້ມັນຈະເປັນແປກ ຊົນບ້ານນ້ຳເຊ. ອັນນີ້ແມ່ນແມ່ບ້ານ ເພິ່ນວ່າບໍ່ມີງົວພໍໂຕ ແຕ່ບໍ່ເຊື່ອດອກ. ສ່ວນຫຼາຍຄົນເຂດນີ້ຈະຂີ້ຕົວະ ບໍ່ເຊື່ອ ເຮົາແຕ່ເຮັດຢ່າງໂປ່ງ. ຄົນເຂດນີ້ຈະຂີ້ຕົວະນະ ສ່ວນຫຼາຍນະ. ໄດ້ເງິນ ເຮົາໄດ້ງົວສອງສາມໂຕເຮົາ. ນັ້ນ ເຫັນບໍ່ ເວົ້າທຳອິດວ່າບໍ່ມີງົວ ແຕ່ສຸດທ້າຍແລ້ວຊັບສິນແບບເຄື່ອນທີ່ນີ້ມີຫຼາຍ. ແບ້ກໍສາມໂຕ ເຮົາບໍ່ມີຫຍັງ ມີນ້ອຍ. ມາແລະເຮືອນເມື່ອຍ ອັນນັ້ນນະເຮືອນເຮົາ. ອັນນີ້ບໍ່ ຫຼັງນີ້ບໍ່ ໂຕນີ້ກໍແມ່ນ. ເອີ ໂຕນີ້ກໍແມ່ນ. ໂຕນ້ອຍນີ້ກໍແມ່ນອີກນະ. ເອີ ກໍແມ່ນ ເຮືອນຄົວ. ເອີ ອັນສ່ວນຫຼາຍເຂດນີ້ນະ ເຮືອນຄົວກັບເຮືອນໃຫຍ່ນີ້ ຄືບໍ່ຕັ້ງໃກ້ກັນ ເປັນຈັ່ງໃດ ຄືວ່າເຮັດຄົນລະຫຼັງ? ຄົນລະຫຼັງ. ຄະລຳບໍ່ ຫຼືຫຍັງ? ຄະລຳ ບໍ່ ເຮົາມັນຍັງບໍ່ທັນໄດ້ໝາງຫັ້ນນະ. ອັນນີ້ມັນເຮືອນຄົວລາວ. ໃນເຮືອນໃໝ່. ອັນຫຼັງໂຕນີ້ເຮືອນໃຫຍ່ ເຮືອນເພິ່ນເຮັດໃໝ່ນີ້ເດ້. ເອີ ເຮັດໃໝ່. ປີໂຕເມື່ອຍນະ ລູກໃຜ ປີໂຕເມື່ອຍ. ແມ່ບຸນທະວີ. ແມ່ບຸນທະວີ. ເອີ ເອີ ສາວສາເນາະ. ເອົາ ກຳເອີນ ກຳເອີນນະ ກຳເອີນ. ບັນຍາກາດທຳມະຊາດທົ່ງ ບ້ານທົ່ງບ້ານທ່າ ທ່ານຜູ້ຊົມເອີຍ. ຄືວ່າແຫຼະທ່ານຜູ້ຊົມເອີຍ ຖ້າຜູ້ໃດທີ່ເປັນຄົນແບບໃນເມືອງ ບໍ່ເຄີຍຜ່ານການກຳເນີດຈາກຖິ່ນຊົນນະບົດ ຫຼືວ່າບໍ່ໄດ້ເກີດຈາກອັນທ້ອງຖິ່ນດິນນາ ຈະບໍ່ຮູ້ດອກ ລົດຊາດຂອງຄົນທີ່ໄປຊົນນະບົດ ຄວາມສຸກມັນອີກແບບໜຶ່ງ ແລ້ວກະຄວາມສຸກຂອງຄົນໃນເມືອງອີກແບບໜຶ່ງນະ ມັນຈະຕ່າງກັນນະ. ແຕ່ວ່າບ່າວສົມບູນນີ້ກຳເນີດເກີດໃຫຍ່ຂຶ້ນມາກະຢູ່ກັບທ້ອງຖິ່ນດິນນາ ແຕ່ວ່າບໍ່ ແຕກຕ່າງຈາກເຂດນີ້ໜ້ອຍດຽວເທົ່ານັ້ນແຫຼະ ທີ່ວ່າບໍ່ມີຄູພູເຂົາໃນບ້ານນະ. ບ່າວສົມບູນກັບເມືອບ້ານກະ ການດຳລົງຊີວິດກະຍັງຄືເກົ່າແຫຼະ ຄ້າຍຄືເກົ່າ ມີງົວມີຄວາຍ ທົ່ງໄຮ່ທົ່ງນາ ແຕ່ວ່າຄວາມພັດທະນາຄວາມຈະເລີນມັນກະແຕກຕ່າງເຂດນີ້ໜ້ອຍໜຶ່ງ ເພາະວ່າການເຮັດນາກໍຈະມີລົດໄຖ ສ່ວນຫຼາຍກໍນຳໃຊ້ກົນຈັກໄປຫຼາຍ ແຕ່ເຂດນີ້ນີ້ ການທຳການຜະລິດກະສ່ວນຫຼາຍກະຍັງແບບປະຖົມແບບດັ້ງເດີມຢູ່ນະ ການທຳການຜະລິດກໍດີ. ເອົາຈັ່ງຊັ້ນແຫຼະ ບ່າວສົມບູນຊິພາຍ່າງໄປອີກສ່ວນບ້ານອີກມຸມໜຶ່ງ ທີ່ວ່າເປັນວິວ ຫຼືວ່າເປັນແບບອາກາດເຢັນໆນະ ທີ່ວ່າສ່ວນຫຼາຍເດັກນ້ອຍມັກຫຼິ້ນນະ. ຈະເຫັນບ່າວສົມບູນຊິພາໄປອີກຈຸດໜຶ່ງເດີທ່ານຜູ້ຊົມ. ຈຸດຊົນບ້ານເບື້ອງນີ້ນະ ຍາມແລງໆ ເດັກນ້ອຍມັກມາແລ່ນຫຼິ້ນນະທ່ານຜູ້ຊົມ ແຕ່ມື້ນີ້ກະບໍ່ຄ່ອຍເຫັນເຂົາເຈົ້າມາປານໃດ ເພາະວ່າມັນຄ່ຳແຫຼະ ຫຼືວ່າແນວໃດກໍບໍ່ຮູ້. ແຕ່ລະມື້ເດັກນ້ອຍມັກມາແລ່ນຫຼິ້ນຈຸດນີ້ແຫຼະ ເພາະວ່າມັນມີຕົ້ນໄມ້ຫຼາຍ ແລ້ວກະເປັນຮົ່ມຫຼາຍນະທ່ານຜູ້ຊົມ. ອັນນີ້ນະຄືຊິແມ່ນເຂົາເຈົ້າຕຳອີ່ຫຍັງກໍບໍ່ຮູ້ ຕຳເຂົ້າບໍ່ ຫຼືວ່າຕຳຢາ. ຊິພາທ່ານຜູ້ຊົມໄປເບິ່ງກ່ອນ. ຄືຊິແມ່ນຕຳຢາສູບທ່ານຜູ້ຊົມ ບໍ່ແມ່ນຕຳເຂົ້າ. ຖ້າຕຳເຂົ້າ ເຈົ້າຈະຕຳແຮງກວ່ານີ້ ອັນນີ້ຕຳຄ່ອຍໆ. ກະໂຕ ໂອ້ ຕຳຢາສູບ. ຕຳເອົາແບບເຂົ້າເລີຍເນາະ ຢາສູບກໍໄດ້ເນາະ. ຂັ້ນຕອນທຳອິດນີ້ເຈົ້າຊອຍກ່ອນບໍ່? ຫຶ? ເອົາເມື່ອດັງຄືປາຍນີ້ ວ່າອັນເມື່ອຍກຶດ ຫຼືເມື່ອຍຕຳບໍ່? ໄອ້ແຕ່ຫຼາຍຊິກູກລອກນະ. ອັນນີ້ແມ່ນເອົາມາແຕ່ກົກມາແລ້ວຊອຍ. ບາງຄົນກໍຕາກແຫ້ງ ຕາກແຫ້ງແລ້ວຂາຍໃຫ້ຫວຽດ. ແຕ່ຜູ້ບາງຄົນຜູ້ບໍ່ໄດ້ຕາກແຫ້ງກໍຊອຍ ຊອຍແລ້ວຕຳ ຕຳແລ້ວກໍຍັດໃສ່ກະບັ້ງ ແລ້ວເຜົາໄຟແມ່ນບໍ່? ເຮົາຍ່າງໄຟນີ້ເດ້. ຍ່າງອຸ້ຍໃຫ້ມັນໂຄ. ໄຟອະ ເຈາະໄຟ. ນີ້ ຕົວນີ້ແມ່ນເພິ່ນຊອຍແລ້ວເດ້ນີ້ ຊອຍ ຕົວນີ້ຕຳແລ້ວ. ແປະບໍ່ສ່ຳນີ້ນະ? ຕະເທົ່ານີ້ແປະບໍ່? ຕຳກະບໍ່ແຫ້ງປານໃດ ບໍ່ແຫຼກປານໃດນະທ່ານຜູ້ຊົມ ສ່ຳນີ້. ໂຕນີ້ຍັງບໍ່ທັນຕຳ ມີແຕ່ຊອຍຊື່ໆ. ຫຼັງຈາກທີ່ເພິ່ນຕຳແລ້ວກໍຍັດໃສ່ກະບັ້ງ ຍັດໃສ່ກະບັ້ງແລ້ວກໍຄ້າງໄຟມັນແຫ້ງກໍເອົາໄວ້ສູບ. ອັນນີ້ແມ່ນວິທີຕຳຢາສູບ ວິທີຢາສູບ. ຊິພາທ່ານຜູ້ຊົມເບິ່ງອີກ ເລາະເບິ່ງອີກໜ້ອຍໜຶ່ງ. ບັນຍາກາດ. ບັນຍາກາດຍາມແລງໆ. ຈຸດນັ້ນແມ່ນຈຸດນ້ຳລິນ. ສຳລັບນ້ຳລິນນີ້ກະຖືວ່າເບິດໃນບ້ານໄດ້ມາໃຊ້ຢູ່ຈຸດນີ້ເດ້ ຈຸດຄຸ້ມບ້ານທາງນີ້ນະ. ຖ້າວ່າຄຸ້ມໂຊນບ້ານທາງນັ້ນກະຈະມີອີກກອກໜຶ່ງ. ອັນນີ້ເບິດຄຸ້ມພາກຫ້ວຍນະທ່ານຜູ້ຊົມ. ອັນນັ້ນແມ່ນເຂົາເຈົ້າແບບມາແຕ່ໄຮ່ແຕ່ສວນນີ້ ຍາມແລງ ມານັ່ງສົນທະນາກັນ ຫຼືວ່າເຮັດວຽກຊ່ວຍກັນນີ້ນະ. ບາງເທື່ອກະມີວຽກມີງານ ເຂົາເຈົ້າກະມີຄວາມສາມັກຄີກັນດີເດ້. ອ້າວ ທ່ານຜູ້ຊົມ ຈັ່ງຊັ້ນແຫຼະ ຄລິບນີ້ບ່າວສົມບູນຂໍຝາກໄວ້ເທົ່ານີ້ກ່ອນເດີທ່ານຜູ້ຊົມເດີ. ຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ທ່ານໃດທີ່ວ່າເຂົ້າຮັບຊົມກໍຢ່າລືມກົດໄລ້ ຄົນລະໜຶ່ງໄລ້ ຄົນລະໜຶ່ງແຊ ເພື່ອໃຫ້ກຳລັງໃຈບ່າວສົມບູນທຳຊ່ອງ ແລ້ວກໍທຳຄລິບອອກມາອີກເນາະ. ຂໍຂອບໃຈທ່ານຜູ້ຊົມ.